ນີ້ແຫຼະເນາະ ລູກລາວ. ລູກ ນີ້ແຫຼະ. ຊື່ແນວໃດກໍ? ນາງນ້ຳໜຶ່ງ. ນາງນ້ຳໜຶ່ງ. ນ້ຳໜຶ່ງ. ນາລວຍແດ່ລູກ. ຫາກອາບນ້ຳ. ບ້ານໃດກໍ? ບ້ານດອນທາງຄວາຍ. ບ້ານດອນທາງຄວາຍ. ໂດຍ. ແມ່ນ. ຢູ່ເມືອງຈຳປາສັກເນາະ. ບ້ານດອນທາງຄວາຍ. ໄດ້ລູກນຳກັນນັ້ນຄົນດຽວນີ້ບໍ່? ໄດ້ຢູ່ພຸ້ນ ເພິ່ນຢູ່ວັດເດ້. ມີ ເອົ້າ ຜົວໄປຢູ່ນຳຍາຄູຂອງ ບໍ່ມີບ່ອນຮ່ຳບ່ອນຮຽນໄປ. ຄົນຢູ່ບ້ານລະບວດ ລະບວດເລີຍ. ສ້າງຫາຄອບຄົວຕ່າງຖິ່ນແດນ ກໍເພື່ອຊິປັກຫຼັກປັກຖານໄດ້ ກໍໄປຫຼາຍໝ່ອງຫຼາຍບ່ອນ. ກໍຍາກ ຍາກ ເພື່ອຊິໄດ້ ພີ່ນ້ອງເອີຍເນາະ. ຍາກຢູ່. ພີ່ນ້ອງເນາະ ຕອນນີ້ກຳລັງຊິເດີນທາງໄປບ້ານພໍ່ຊ່າງ ລາວຊື່ຫຍັງເກາະ? ຈັນເກດ. ພໍ່ຈັນເກີດບໍ່? ຈັນເກດ. ຈັນເກດ. ໂດຍ. ພໍ່ຈັນເກດທີ່ວ່າມາສ້າງໃຫ້ບ້ານຂອງທາງບ່າວຕະໂລະນີ້ແຫຼະ ພີ່ນ້ອງ ພ້ອມຄອບຄົວ. ແຕ່ວ່າທາງພໍ່ລາວນະເປັນຄົນແຂວງຈຳປາສັກ. ໂດຍ. ແລ້ວມາເອົາເມຍຢູ່ບ້ານ. ລາວເອົາມາກັບເມຍເລີຍມາຢູ່ນີ້. ອໍ ມາ ຍົກຍ້າຍມາຢູ່ພີ້ເລີຍເນາະ. ໂດຍ. ເມຍລາວກໍເປັນຄົນບ້ານເຈົ້ານີ້ບໍ່? ບໍ່. ເປັນຄົນລາວຄືກັນນີ້ບໍ່? ບ້ານລາວແຫຼະ. ອໍ ຍົກຍ້າຍມາແຕ່ພຸ້ນໝົດເລີຍແມ່ນບໍ່? ໂດຍ. ເພາະວ່າມື້ນັ້ນຖາມລາວຍັງບໍ່ເຂົ້າໃຈປານໃດນະ. ແຕ່ວ່າຄືເຮົາຢາກເຂົ້າໄປເບິ່ງ ກໍຄືວ່າລູກລາວນະ ເປັນແບບພິການ ພີ່ນ້ອງ ຄົນບໍ່ຄ່ອຍເຕັມປານໃດວ່າຊັ້ນເນາະ. ອັນນີ້ເຈົ້າກໍເຂົ້າໄປເຫັນຕົວຈິງເທື່ອໜຶ່ງແລ້ວບໍ່ ຄອບຄົວລາວນະ? ເຄີຍເຂົ້າຢູ່. ເຄີຍເຂົ້າຢູ່ບໍ່? ໂດຍ. ແຕ່ວ່າເປັນໝ່ອງເຂົ້າໄປນັ້ນ ມັນເປັນສວນເຂົາເຈົ້າບໍ່? ເປັນເຂົ້າໄປຫາເຮືອນພັກ. ເອົ້າ ຖ້າເຮົາເຂົ້າໄປຖ່າຍຄລິບຖ່າຍຫຍັງຊີ້ ຊິໄດ້ຢູ່ບໍ່ຊັ້ນ? ໄດ້. ບໍ່ໄດ້ເປັນ ບໍ່ມີບັນຫາຫຍັງບໍ່? ໂດຍ. ເອົາ ສາລຸ້ນນຳກັນວ່າລາວຊິຢູ່ເຮືອນຫຼືບໍ່ເນາະ. ໂດຍ. ໂອ້ ອັນນີ້ກໍພີ່ນ້ອງເນາະ ຫຼັງບັກໃຫຍ່ ທັງໃຫຍ່ທັງຍາວເນາະ. ຫ້ອງຂອງແທ້ເລີຍນີ້. ນີ້ແຫຼະເພິ່ນຫ້ອງໃຫຍ່ດີດໍເລີຍເນາະ ສຸດຍອດເລີຍ. ແຕ່ວ່າຊິໃຊ້ເວລາແດ່ເນາະ ໃນການຈັບການຫຍັງ ເພາະວ່າມັນໃຫຍ່ມັນສູງ. ມາເນາະ ດຽວໃຫ້ທາງບ່າວຕະໂລະພາໄປເບິ່ງພີ່ນ້ອງ ແລ້ວກໍໄປລຸ້ນເບິ່ງນຳກັນເນາະ ຖາມຄວາມຮູ້ສຶກນຳກັນເປັນຈັ່ງໃດ. ໄປ ຂຶ້ນຂ້າງພີ້ກໍໄດ້ເນາະ. ມາພີ່ນ້ອງເອີຍເນາະ. ອໍ ຜັກອີເລີດນີ້ຄືບໍ່ເອົາເກັບໄປຂາຍແນ່ນີ້ບໍ່? ຄືງາມແທ້ນີ້ບໍ່? ມາເບິ່ງເດີ ມາເຄຍພື້ນທີ່ໝ່ອງນີ້ກ່ອນ. ເອົາ ເຈົ້າຂຶ້ນໝ່ອງນີ້ກໍໄດ້ວ່າຕະໂລະ. ໂດຍ. ວາງນີ້ກໍໄດ້. ເອົາ ເອົາລະພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ຕອນນີ້ກໍເວລາຊິເຂົ້າທ່ຽງແລ້ວລະພີ່ນ້ອງເນາະ. ໄປຕິດຕາມເບິ່ງນຳກັນເນາະ ຖືວ່າເປັນອີກເຄສໜຶ່ງທີ່ເຮົາຈະໄປນຳສະເໜີໃຫ້ທາງພີ່ນ້ອງປ້າລຸງ FC ໄດ້ຮັບໄດ້ຊົມນຳກັນເນາະ. ເຮົາກະ ທາງພໍ່ຊ່າງລາວເພິ່ນວ່າຢາກໃຫ້ທາງທີມງານເນາະ ໄປເບິ່ງແດ່ວ່າຊັ້ນພີ່ນ້ອງເອີຍ. ເຂົ້ານ້ຳກະຫາຊື້ຢູ່ຊື້ກິນກະບາງມື້ກະບໍ່ຄຸ້ມວ່າຊັ້ນເນາະ. ກະເອົາຫັ້ນແຫຼະພີ່ນ້ອງ ໄປເບິ່ງຕົວຈິງນຳກັນເນາະ. ໄປເດີນທາງເນາະ. ເດີນທາງເນາະ. ກີ້ນີ້ກະຟ້າຝົນຕົກ ກີ້ນີ້ກະ ແຕ່ວ່າຕົກບໍ່ແຮງ ຕົກຕາມງວນມີດ. ໃສເຮົາ ລົງໄປອີກບໍ່? ໂດຍ ຢູ່ທາງແວ່ ຢູ່ຕົ້ນໝາກກະທັນ. ຂວາມືບໍ່ ຄືຊ້າຍມື? ບ່ອນດອກໄມ້ແດງ. ດອກໄມ້ແດງຕາໜ້ານີ້ບໍ່? ໂດຍ. ອໍ ຊ້າຍມືເນາະ. ໂດຍ. ໂອ້ ເອົາ ເປັນບ້ານສວນບໍ່? ບ້ານຫ້ອງພັກ. ໂອ້ ຫັກຫຼົບເຂົ້າໄປນີ້ແລ້ວບໍ່? ໂດຍ. ແບບລາວມາຢູ່ນຳເຂົາເດ້. ມາເບິ່ງແຍງເຄື່ອງເຂົາ ດູແລໃຫ້ເນາະ. ຄັນຊິເວົ້າກໍ ໂອ້ ເປັນບ້ານສວນ. ໂອ້ ເປັນຮ້ານອາຫານບໍ່ນີ້ນະ? ໂດຍ. ຮ້ານອາຫານແຕ່ກີ້. ແຕ່ວ່າຊຸມື້ນີ້ບໍ່ໄດ້ມີແລ້ວບໍ່ ຮ້ານກັບເຂົ້າກັບນ້ຳ? ໂດຍ. ໃສຈອດໃສນີ້ນະ? ໄປຮອດພຸ້ນ. ໂດຍ ໂດຍ ໄປເນາະ. ບັນຍາກາດເນາະ ດີດີເນາະນີ້ພີ່ນ້ອງເອີຍ. ຂ້ອຍກໍເຮັດຕັງຢູ່ ຕະກີ້ເຮັດ ສີ່ບ່ອນໄດ້ ຍ້າຍບ່ອນຢູ່ນີ້. ແຕ່ຍ້າຍຢູ່ນຳນີ້ແຫຼະ ແຖວນີ້ ຜົມບໍ່ແມ່ນຂອງເຮົາ ເພິ່ນໃຫ້ຢູ່ບ່ອນໃດກໍຢູ່. ໂດຍ ໂດຍ ເອົາ ສະບາຍດີອີກຮອບໜຶ່ງພໍ່ເດີ. ຍ້າຍມາເບິດແລ້ວເຄື່ອງຂອງນັ້ນເນາະ. ຍ້າຍມາເບິດ ເອົາອັນນັ້ນລົດຊາເລ້ງແດ່ ລົດອັນນັ້ນເຂົາຊ່ອຍ. ແຕ່ກ່ອນນະຢູ່ເທິງພຸ້ນຊັ້ນບໍ່? ໃກ້ບ້ານພັກ ບ້ານພັກນີ້ມັນເພິ່ນຢູ່ ຂ້ອຍຢູ່ເຮືອນນ້ອຍທາງຫຼັງ ເພິ່ນແປປ່າແປສວນ. ບັດນີ້ນີ້ເພິ່ນໃຫ້ມານອນຢູ່ນີ້ ໃຫ້ມານອນຢູ່ນີ້ກ່ອນ. ກະຊິ ໂອ້ ກະຊິໄຄຢູ່ສະຕິດທາງບັດນີ້ເນາະ. ໄຄກວ່າຢູ່ຫັ້ນ ຢູ່ຫັ້ນມັນຢູ່ຄົນດຽວເດ້. ໂດຍ ໂດຍ ໄປຊະ ໄປນັ່ງພຸ້ນລະ ໄປ ຢູ່ກ່ອນ ຊຶມຊາບມີເບິ່ງຢູ່. ມັນກະຄືເຮົາຮູ້ລະ ມັນທີ່ມັນບໍ່ແມ່ນຂອງເຮົາເອງເນາະ. ແມ່ນ ເຮົາໂຍກຍ້າຍໄປ ມັນກະໄປເລື້ອຍໆ. ໃຊ້ຄອບຄົວທາງລູກເຕົ້າເລີຍຊະ. ໂອ້ ຍັງອາບນ້ຳຢູ່. ເຂົ້າໄປໄດ້ບໍ່ພໍ່? ໄດ້ ໄດ້ ດຽວເພິ່ນຫາຊ່າງເພິ່ນມາເຮັດ. ເພິ່ນເປັນໄຟເດ້. ໂດຍ ໂດຍ ເອົ້າ ຊ່າງມາຢູ່ນີ້ ມາຊ່ອຍ ນຳກັນເນາະ. ໄປເດີພໍ່ເດີ. ເດີນສາຍໄຟບໍ່ນີ້ນະ? ເດີນສາຍໄຟ. ອ້າວ ດຽວນີ້ໄດ້ສາຍຕິດສັ້ນໄວ້ໃຊ່ນີ້. ເຈົ້າເດ້ ອັນນີ້ຕໍ່ກໍໄດ້ບໍ່? ໂດຍ ສະບາຍດີເອື້ອຍ. ໂດຍ ໂດຍ ໂດຍ. ອັນນີ້ບໍ່ເມຍນະ? ແມ່ນ ແມ່ນ. ໂອ້ ໂດຍ ໂດຍ ຈຳປາສັກເນາະ ເຈົ້າກໍເນາະ. ແມ່ນ. ໂອ້ ຫັ້ນແຫຼະ ກໍເລີຍຢາກມາເບິ່ງ ພໍເຫັນພໍ່ລາວເວົ້າມື້ນັ້ນ ກໍເລີຍເອົາມາເບິ່ງກ່ອນ. ໃສອັນນ່າ ອັນລູກໄດ້ໃສ ຢູ່ໃສຊະ? ລູກຍັງອາບນ້ຳຢູ່. ເອົາ ມາເບິ່ງນຳກັນກໍໄດ້. ພໍ່ເອົາອັນນີ້ໄມ້ກ່ອນເບິ່ງ. ມີແຕ່ຂອງເພິ່ນເບິດກໍມັນ ໃສ່ຈະໄດ້ ບໍ່ຈັກໃສ່ຕອນໃດ. ດຽວເຮົາຊິໃສ່ ມາແຕ່ເຮືອນບ່າວຕະໂລພຸ້ນແຫຼະ ເຮົາກະ ແລ້ວກໍເພິ່ນກໍແວະມານີ້ເລີຍ. ໃຊ່ອັນເຄື່ອງຂອງເຈົ້າອັນນີ້ບໍ່? ມີແຕ່ເທົ່ານີ້ແຫຼະ. ເສື້ອຜ້າ ຂອງກໍເພິ່ນເບິດແຫຼະ ຫຍັງ ຖ້ວຍບ່ວງ ບ່ວງຊາມ ຂອງເພິ່ນໃຫ້ໃຊ້. ນີ້ຄືອັນໃສ່ເສື້ອຜ້າກໍຂອງເພິ່ນ ເສື້ອຜ້າມາແຕ່ບ້ານກໍດີ ມີແຕ່ໂຕ ໂດຍ ມີແຕ່ຂອງເພິ່ນເບິດຫັ້ນແຫຼະ. ພໍເບິ່ງອະນາໄມ ເບິ່ງຊ່ອຍເພິ່ນຢູ່ແທນ. ແຕ່ກີ້ມັນບໍ່ມີຄົນຢູ່ ມີແຕ່ຂ້ອຍຄົນດຽວຢູ່. ບັດນີ້ນີ້ມີຄົນໝູ່ເພິ່ນຫັ້ນແຫຼະ ຜູ້ເຂົາຫ່າງເຂົາມີແຫຼະ ເຂົາຊິມາເຮັດລົງທຶນອີສານ ແລ້ວເຂົາກໍໃຫ້ເຮົາໜີຈາກບ່ອນນັ້ນ. ເພາະວ່າຍ້າຍມາຢູ່ນີ້ເນາະ ເພາະວ່າເຂົາຊິຕັ້ງບ່ອນເຂົາເຮັດວຽກເຂົານັ້ນ ບ່ອນເຮືອນນ້ອຍຫຼັງນັ້ນ. ໂດຍ ມາບອກມື້ເຊົ້ານີ້ກໍເລີຍ ອໍ ບອກປັບເລີຍ ຍ້າຍມາປັບເລີຍ ຍ້າຍມາເລີຍ. ໂອ້ ໄປບອກແຕ່ເຊົ້າວ່າໃຫ້ຍ້າຍຂຶ້ນໄປຢູ່ພຸ້ນເດີ ຄາເຂົາ ເຂົາຊິເຮັດວຽກ ເຂົາມາເດ້ເປັນ 10 ປາຍເດ້. ເຂົາເຈົ້າຍົກຍ້າຍຊິມານອນຢູ່ນີ້ເນາະ ມານອນຢູ່ນີ້ກ່ອນ ຈະຊຶມຊາບໄປບ່ອນໃໝ່. ໂດຍ ໂດຍ ໄປອອກໄປນັ່ງຢູ່ພຸ້ນກໍໄດ້. ໃຫ້ຄົນມາຊ່ອຍເດີ ມີອ້າຍນ້ອງມາຊ່ອຍ. ສີ່ໝ່ອງຍ້າຍ ສີ່ໝ່ອງຍ້າຍເດີ ຍ້າຍແລ້ວເນາະ. ໄປ ປາຕະໂລະມາພີ້ກ່ອນເຮົາ. ເອົາ ນັ່ງຢູ່ນີ້ກໍໄດ້ເນາະ ສີ່ໝ່ອງຍ້າຍເດີ. ໂອ້ຍ ນີ້ ກໍໄດ້ເບິ່ງຂອງໃຫ້ເພິ່ນ ມີແຕ່ຂອງເພິ່ນເບິດແທ້ໆ. ນັ້ນເດ້ ສະບາຍດີ ໂດຍ ບ່າວຊຽງນະ. ໂອ້ ນີ້ບໍ່ລູກສາວ? ໂດຍ ສະບາຍດີລູກ. ສະບາຍດີແດ່. ສະບາຍດີ. ມີແຕ່ໄປກັບໄປນະ ບໍ່ມີກັບມາ ມີແຕ່ໄປໜ້າ ມີແຕ່ໄປໜ້າ ມີແຕ່ໄປໜ້າຢ່າງດຽວ. ລາງເທື່ອກໍໄດ້ຫາ ມື້ຄືນນີ້ກໍບໍ່ສະບາຍ ໄຂ້ເບິດຄືນນະ. ອ້າວ ມື້ນີ້ວ່າຊິໄປຫາໝໍ ມື້ນີ້ກໍເລີຍວ່າເພິ່ນວ່າໃຫ້ຍ້າຍ ກໍເລີຍຍ້າຍ. ໂອ້ຍ ມັນສັບ ເລີຍບໍ່ໄດ້. ເອົານັ່ງໃກ້ໆກັນພີ້ກໍໄດ້ ມານີ້ກໍໄດ້. ເບິ່ງໜ້າກໍມຸມແທ້ໆ ລາງເທື່ອກໍເສຍນຳເອົາ ນຳຫາຈົນພໍແຮງ ເສຍກໍໄປເອງມາ. ໄປທຸກທີ. ອໍ ຕະຫຼົກເຮັດກ່ອນກໍໄດ້ ເອົາມາຈັບນີ້ໃຫ້ພໍ່ຊຽງນະ. ເທື່ອກໍໄປນັ່ງຢູ່ພຸ້ນ. ເອົາ ໂອເຄ ພີ່ນ້ອງເອີຍເນາະ ນີ້ແຫຼະ ເຮົາກໍມາເບິ່ງນຳກັນ. ເຫັນພໍ່ເພິ່ນເລົ່າໃຫ້ຟັງມື້ນັ້ນ ກໍເລີຍຢາກມາເບິ່ງຕົວຈິງນຳກັນ ເນາະ ຄອບຄົວນີ້ແຫຼະ. ນີ້ແຫຼະເນາະ ລູກລາວ ລູກ ນີ້ແຫຼະ. ຊື່ແນວໃດກໍ? ນາງນ້ຳໜຶ່ງ ນາງນ້ຳໜຶ່ງ ນ້ຳໜຶ່ງ. ນະ ລວຍແດ່ລູກ. ຫາກອາບນ້ຳແລ້ວເນາະ. ໄຂ້ແລ້ວກໍຢາກ ລາວຮ້ອນໃນເດ້ ລາວບໍ່ກິນເຂົ້າ. ລາວບໍ່ກິນແຕ່ເຂົ້າ ແລ້ວກໍຖ່າຍ ທ່ຽວຖ່າຍຢູ່ມື້ນີ້ ຈັກເທົ່າໃດເທື່ອແລ້ວມື້ນີ້ນະ ວ່າຊິພາໄປສຸກສາລາ. ມື້ນີ້ເລີຍວ່າ ຄາມ້ຽນເຄື່ອງບ້ານຂອງກ່ອນ. ໄຂ້ລົງທ້ອງໄດ໋ ໄຂ້ລົງທ້ອງ ລາວເປັນອັນນັ້ນເດ້ ລາວເປັນພະຍາດທ້ອງ. ເພິ່ນກໍວ່າໃຫ້ຍ້າຍ ເລີຍຍ້າຍເດີ ເລີຍວ່າຍ້າຍ ເຮັດກະທັນຫັນໂລດນະ ຈົນຂ້ອຍກໍເມື່ອຍ. ໂດຍ ບໍ່ໄດ້ພັກບໍ່ໄດ້ຜ່ອນອີ່ຫຍັງ. ຈັກປີຈັກເດືອນແລ້ວກໍ? 8 ປີແລ້ວ ໄດ້ 8 ປີແລ້ວເນາະ. ແຕ່ລາວບໍ່ໃຫຍ່ ແຕ່ວ່າຄົນລາວເປັນແບບນີ້ແຫຼະ. ຖ້າລາວໄດ້ໄປລາວບໍ່ຈັກມາ. ມັນເທື່ອກໍໄປຢູ່ນຳປ່າພຸ້ນນຳ ເອົາ ເອົ້າ ໄປທົ່ວທີບ ລາວຄືຈະໄປ ລາວເທື່ອກໍໄຫ້ຫາ ຂ້ອຍຫັ້ນໄຫ້ຫາເອົາ ມັນບໍ່ເຫັນເດ້. ໂອ້ ໄປທົ່ວທີບນະ ລາວຫັ້ນນະ ບໍ່ຢູ່ຊື່ໆ ແຕ່ວ່າລຳບາກນຳຜູ້ດຽວນີ້ແຫຼະ. ຄັນຊິເວົ້າກໍຕ້ອງດູແລໃກ້ຊິດນະ ອັນນີ້ເນາະ. ແມ່ນ ມັນກໍໃກ້ຊິດກໍຄືວ່າຫັ້ນແຫຼະ. ເຮົາກໍຄົນບໍ່ມີ ເຈົ້ານະຢາກໄປຫັ້ນ ເຈົ້ານະຢາກໄປນີ້ ແລ້ວກໍຍາກ ຍາກກໍຊິເຝົ້າແຕ່ຄົນຜູ້ດຽວນີ້. ໂດຍ. ເພິ່ນຊິໄປເຮັດບ່ອນມັນປູກແລ້ວ. ປູກດິນເພິ່ນວ່າເພິ່ນໄປເຮັດວຽກໃສ່ກໍພໍດີມັນກໍໄປຊ້ຳປູກຊື່ໆ ເດ້ມັນ. ໂດຍ ໂດຍ. ເຮັດຈັ່ງໃດກໍບໍ່ໄດ້ຂອງດິນເຂົາ. ເຮັດຈັ່ງໃດ ຄັນເພິ່ນມາແລ້ວ ບັດເຮົາເຮັດແລ້ວມັນປູກແລ້ວ ເພິ່ນວ່າໃຫ້ເຮັດ ບັດນີ້ເພິ່ນຊິເອົາສັງລົດລາງເຂົ້າໄປຢູ່ໃນບ່ອນມັນພວມຂາດນີ້ ມັນກໍ ກໍຜູ້ທີ່ເບິດເລີຍ ກໍເບິດກໍຕາຍ. ມັນກໍ ຄັນຊິເວົ້າກໍເປັນດິນຂອງເພິ່ນເນາະ ເຮົາປູກຫຍັງກໍຄັນວ່າເພິ່ນວ່າໃຫ້ຮື້ໃຫ້ມ້າງ ເຮົາກໍຈຳເປັນເນາະ. ຄືຂອງຜູ້ອື່ນເຂົາກໍຊິໄດ້ຄ່າເສຍຫາຍໃຫ້ນະ ອັນນີ້ເຂົາບໍ່ໄດ້ໃຫ້ເຮົາດອກ ຂອງເຮົາຢູ່ນຳເຂົາ. ແມ່ນແຫຼະ ອັນ ປູກເສຍແຮງຊື່ໆ. ໂດຍ ອັນມາຢູ່ນີ້ນີ້ແຕ່ເຫິງແລ້ວບໍ່ຊະນີ້? 3 ປີປາຍ. 3 ປີກໍມີ 3 ປີປາຍກໍມີ ບໍ່ທັນໄດ້. 3 ປີເນາະ. ແມ່ນ. ກໍວ່າຊິມາຫາຕັ້ງຫຼັກຕັ້ງໂຕຄືເພິ່ນວ່ານັ້ນແຫຼະ. ໂດຍ. ກໍວ່າມັນກໍເປັນລາຄາ ມາຊາໝູລະຊາດີ ວ່າເຮົາມາຮອດແລ້ວກໍໂລລະພັນກໍມີ ໂລລະພັນເນາະ ໂລ 800. ມາຊຸນີ້ຫັ້ນໂລໄດ້ຂາຍຫັ້ນໂລໜຶ່ງສອງ ໂອ້ຍ ໂລໜຶ່ງເທົ່າໃດເຮີ້ຍ 1,900 ເນາະ. ໂລພັນປາຍໜຶ່ງ. ເຂົາກໍບໍ່ໄດ້ເຮັດຊ້ຳ ມັນຕາຍບາດນີ້. ບໍ່ມີລຳອີກ ເຮັດໜ້ອຍໜຶ່ງ ເຮັດໜ້ອຍໜຶ່ງນີ້ ເພາະວ່າເພິ່ນປູກເອງເບິດ. ໂດຍ ໂດຍ. ແລ້ວນີ້ເພິ່ນກໍປູກກ້ວຍ ຂອງດີເພິ່ນ ເພິ່ນໃຫ້ເຮັດໜ້ອຍດຽວ ເພາະເພິ່ນປູກເບິດເອງ ຂອງເພິ່ນເນາະ. ແມ່ນ. ໄດ້ເຮັດຊ້ຳຢູ່ນຳ ມັນກໍດີແລ້ວ. ເອົາງ່າຍໆເລີຍ ຊິເອົາເລີ່ມຕົ້ນງ່າຍໆເລີຍນີ້ ເປັນຄົນບ້ານດຽວ ຜົວດຽວ ເມຍດຽວກັນເລີຍບໍ່ ຊຸມເຈົ້ານະ? ແມ່ນ. ຍ້າຍມາແຕ່ບ້ານໃດເກາະ? ບ້ານດອນທາງຄວາຍ. ບ້ານດອນທາງຄວາຍ. ໂດຍ. ແມ່ນ. ຢູ່ເມືອງຈຳປາສັກເນາະ. ແມ່ນ. ບ້ານດອນທາງຄວາຍ ຕາແສງໜອງວຽນ. ເມືອງຈຳປາສັກ ຈຳປາສັກຄືເກົ່າ. ໂດຍ. ບັດຢູ່ພຸ້ນແລ້ວມັນຢູ່ບໍ່ໄດ້ບໍ່ ຫຼືວ່າແບບໃດ? ມັນບໍ່ມີແນວຢູ່ ມັນບໍ່ມີອີ່ສັງ ບໍ່ມີການທຳມາຫາກິນ ບໍ່ມີດິນ ບໍ່ມີດອນ ມັນບໍ່ມີດິນມີດອນກໍຢູ່ໄປ ຢູ່ໄປກໍຂອງເກົ່າ. ກໍເລີຍວ່າຕັດສິນໃຈວ່າມາທາງນີ້ ຄັນນີ້ມັນກໍມີຮົ້ວມີສວນ ຢ່າງໜ້ອຍກໍຫາໜໍ່ໄມ້ໜໍ່ຫຍັງທຳມະຊາດກິນໄດ້ແດ່ ມືນຳເພິ່ນ. ໂດຍ. ມາທຳມາຫາກິນ ຢູ່ພຸ້ນມັນບໍ່ມີແນວເຮັດ ບໍ່ມີ ນາກໍບໍ່ມີ ອີ່ສັງກໍບໍ່ມີ ນາກໍບໍ່ມີເຮັດ ມີດິນໜ້ອຍໜຶ່ງກໍມີອ້າຍມີນ້ອງ ກໍໄດ້ປະຊະ ກໍເລີຍວ່າເຮົາເປັນຜູ້ໃຫຍ່ ປະເຂົາຊະ ກໍເຂົາເປັນຜູ້ນ້ອຍ ກໍເລີຍວ່າຕັດສິນໃຈໃຫ້ເຂົາຊະ ເຮົາໄປຫາເອົາ. ເລີຍ ວ່າເສຍສະຫຼະວ່າຊັ້ນຊະ ໂຍກຍ້າຍອອກມາຫາ ແມ່ນ ຕັ້ງຫຼັກປັກຖານມາເນາະ. ແມ່ນ. ກໍເລີຍບໍ່ເປັນຕາວ່າດອກ ໄດ້ຍິນເຂົາວ່າມັນລາຄາແພງແຕ່ຕະໂດແຕ່ກີ້ ບຸນເຂົາບຸນເຮົາ ບັດເຮົາມາເຮັດ ມັນບໍ່ເປັນຕາ ແລ້ວຈະເຮັດຈັ່ງໃດ ກໍຍັງວ່າດີດອກ ເພິ່ນໃຫ້ເຮົາເຮັດ ມັນກໍຫຼາຍຢ່າງດອກ. ແມ່ນ. ເຂົາກໍ ເຮົາຫາ ເຮົາກໍເຮັດບໍ່ເປັນດ້ານນີ້ປານໃດ ຂອງເຮົາກໍບໍ່ເຄີຍປານໃດ. ຕົວທີສອງມາກໍດິນມັນກໍໜ້ອຍ ກໍບໍ່ເໝາະສົມເຮັດ. ນີ້ຄັນເວົ້າວ່າມີຜູ້ຊື້ລາວນີ້ ລາວກໍຊິ ຂາຍ ລາວຊິຂາຍ ຂາຍຢູ່ແລ້ວ. ອໍ ດິນຢູ່ນີ້ບໍ່? ແມ່ນ ລາວຮ້ອງ 10 ຕື້ ລາວກໍຄັນວ່າລາວໄດ້ 6 ຕື້ຕາມທີ່ວ່າຄາດໝາຍແລ້ວ ລາວຊິຂາຍ. ອັນນີ້ເຂົາໃຫ້ລາວແຕ່ສີ່ແລ້ວ ລາວບໍ່ຂາຍ. ໂອ້ ຄັນສົມມຸດວ່າລາວຂາຍແລ້ວກໍ ເຮົາກໍໝົດສິດແລ້ວ ເຂົາຊິໄປຢູ່ໃສບາດນີ້? ຂອງໃດຂອງເພິ່ນ ເຮົາກໍບໍ່ຕີ ແມ່ນຫັ້ນແຫຼະ ກໍແລ້ວແຕ່ເພິ່ນ. ເທົ່າກັບຕອນນີ້ຊຸມເຈົ້ານີ້ຍົກຍ້າຍມາຢູ່ນີ້ກໍບໍ່ມີທີ່ດິນທີ່ທາງເນາະ ຄັນວ່າກໍມີແຕ່ວ່າອາໄສຢູ່ນຳເພິ່ນ ໃຫ້ເພິ່ນປະຄັບປະຄອງຊ່ອຍ. ບໍ່ໄດ້ມີຫຍັງຈັກແນວ ເນາະ. ນັບແຕ່ໃນເຮືອນເຄື່ອງໃຊ້ກໍຂອງເພິ່ນ ນັບແຕ່ຖ້ວຍແຕ່ບ່ວງ. ແຕ່ວ່າມາດ້ວຍສະ ມີແຕ່ຂອງເພິ່ນເບິດເດ້ ຕັ້ງ ເພິ່ນກໍບຸນແລ້ວວ່າຊິຕາເພິ່ນ ໝໍຄຸ ໂດຍ ຢ່າເລາະ ບໍ່ເປັນຫຍັງ ເພິ່ນໄດ້ ໝໍນ້ຳໝໍຄຸ ໂອ້ ນ້ຳຂອງເພິ່ນເບິດ ນ້ຳໃນເພິ່ນໄປກໍບໍ່ໄດ້ເສຍ ມີແຕ່ເຮັດວຽກຊ່ອຍກັນໄປ ຊ່ອຍໃນເຮືອນໃນຊານນີ້ແຫຼະ. ໂດຍ. ລ້ຽງງົວ ເຮັດຫຍັງກໍລ້ຽງງົວຊ່ອຍ ລ້ຽງງົວໃຫ້ເພິ່ນ ເຮັດຮົ້ວເຮັດສວນ ມີເພິ່ນເຮັດໄຮ່ເຮັດນາກໍໄປ ໄປຊ່ອຍ ໄປດຳຊ່ອຍ. ແມ່ນ ຊິປະມານນັ້ນແຫຼະເນາະ. ໂດຍ. ໄດ້ລູກນຳກັນນັ້ນຄົນດຽວນີ້ບໍ່? ໄດ້ຢູ່ພຸ້ນ ເພິ່ນຢູ່ວັດເດ້ ມີ ເອົ້າ ຜົວໄປຢູ່ນຳຍາຄູຂອງ ບໍ່ມີບ່ອນຮ່ຳບ່ອນຮຽນໄປ ລະບວດ ລະບວດເລີຍ ດຶງເອົາແບບວ່າພວກທຸກພວກຍາກ ເອົາພວກທຸກພວກຍາກໄປຢູ່ ໄປບວດຢູ່ ໄປຮຽນ ໄປຮຽນຢູ່ສົງຢູ່ວັດ ໄປຢູ່ນຳເພິ່ນ. ໄດ້ສອງຄົນບໍ່? ສອງຄົນ ສີ່ ກັບຜູ້ໜຶ່ງກໍຢູ່ນຳເຂົາຄືກັນ ຢູ່ນຳອ້າຍນຳນ້ອງ. ຢູ່ສະຫວັນຫັ້ນ. ແຍກຍ້າຍກັນໄປຢູ່ໃຜຢູ່ມັນ. ແຕ່ເຂົາໄດ້ 7 ປີ. ເວົ້າວ່າບໍ່ມີຄວາມອົບອຸ່ນຢູ່ນຳກັນ. ຄັນຊິເວົ້າກໍແຍກກັນໄປຄົນລະທິດຄົນລະທາງ ອັນນີ້ເນາະ. ສອງຄົນ ລູກສອງຄົນຫັ້ນ ກໍໄປແຕ່ 10 ປີພຸ້ນ ກໍໄປ ເຂົາໄປຢູ່ນຳເພິ່ນ ໄປຢູ່ນຳວັດ ຢູ່ນຳວັດ ເວົ້າງ່າຍໆນະ. ເພິ່ນມາເຫັນແລ້ວກໍເລີຍວ່າ ພວກ ເພິ່ນສົງສານ ແລ້ວກໍເຮັດບັດເຮັດເບີໃຫ້. ເພິ່ນເອົາໄປເບິ່ງໄປແຍງ ຈັກເປັນຈັ່ງໃດກໍໂທຢູ່ ເພິ່ນວ່າຊິຊາ ເພິ່ນເບິ່ງ ກໍບໍ່ໄດ້ອີ່ສັງນຳ. ແຕ່ວ່າ ກໍບໍ່ໄດ້ດອກ ກໍບໍ່ໄດ້. ກໍຄົງບໍ່ແມ່ນເພິ່ນໄປຮຽນ. ເອີ ກໍບໍ່ແມ່ນໄປຫາເງິນ ໄປຢູ່ວັດ ວ່າຄວາມໝາຍ ໄປສຶກສາຢູ່ວັດເນາະ ບວດພະວິໄນ. ຄົນທຸກຄົນຍາກເພິ່ນເອົາໄປ. ແບບຄົນທຸກຍາກນະ ເພິ່ນເອົາໄປຢູ່ນຳ. ເພິ່ນມາເຫັນແລ້ວເພິ່ນກໍເລີຍວ່າຕິດໃຈ ຢາກໄດ້ຢາກຂໍ. ໂດຍໆ ກໍບໍ່ວ່າຫຍັງ. ບັດນີ້ຖາມລູກວ່າ ວ່າຈັ່ງໃດລູກ ລູກກໍວ່າແລ້ວແຕ່ແມ່ຕັດສິນໃຈ ຖ້າເພິ່ນມັກທາງພຸ້ນກໍປ່ອຍເພິ່ນ. ແຕ່ວ່າກໍໂທມາຫາຢູ່ດອກລູກນະ ກໍໄດ້ວ່າຢູ່ສະບາຍ ຢ້ຽມຢາມຖາມຂ່າວຢູ່ເນາະ. ແມ່ນ. ເອີ ໄປເຮັດຈັ່ງໃດ ກໍອີ່ຕົນຫັ້ນແຫຼະ ເຮັດຈັ່ງໃດ ແມ່ກໍຢູ່ໝ່ອງໜຶ່ງ ລູກກໍຢູ່ໝ່ອງໜຶ່ງ. ໂດຍ ເລີຍກໍຕັດສິນໃຈ. ບໍ່ໄດ້ເຫັນໜ້າກັນ 4 ປີ. 4 ປີແລ້ວເນາະ. ກໍຊິບໍ່ເຫັນໜ້າ ຄັນນັ້ນຄັນຊິມາກໍບໍ່ແມ່ນວ່າຊິມີເງິນ ມີອັນນີ້ ມີຜູ້ພາມາຈັ່ງໄດ້ມາ. ຄັນເພິ່ນພາມາກໍຈັ່ງໄດ້ມາ. ຄວາມໝາຍນະ ເພິ່ນບໍ່ໄດ້ພາມາກໍຄືບໍ່ໄດ້ມາ. ແບບວ່າຜູ້ເພິ່ນພາໄປພາມາ ກໍບໍ່ຈັກໄປຈັກມາອີກ. 4 ປີແລ້ວ ຍັງບໍ່ເຫັນໜ້າກັນກັບລູກ. ແຍກຍ້າຍກັນໄປ. ຈຳເປັນ. ໄປຄົນລະ ບັດນີ້ຊິພາກັນຢູ່ນີ້ເຖິງຫຼາຍປານໃດຊະ? ຢູ່ນີ້ດ້ວຍຫັ້ນແຫຼະ ເມືອກໍຈັກຊິເມືອຢູ່ໃສຂອງເກົ່າ. ມັນກໍບໍ່ມີບ່ອນຢູ່. ເອົາງ່າຍຊະວ່າ ຖ້າເຮົາມີໝ່ອງຢູ່ໝ່ອງຊົນກໍຢູ່ໃສກໍໄດ້ເນາະ. ກໍຢູ່ໃສກໍໄດ້ ເມືອພຸ້ນກໍຂອງເກົ່າ ແລ້ວຈະເມືອແນວໃດ ກໍບໍ່ມີຫຍັງອີກ. ຢູ່ບ່ອນນີ້ໄຄກວ່າໜ້ອຍໜຶ່ງ ອາຫານການກິນມັນມີໃນປ່າໃນດົງ ໜໍ່ໄມ້ຍັງຫາໄດ້ ຢູ່ທາງນັ້ນມັນໄດ້ຊື້ເບິດເດ້ ມັນຈະເລີນກວ່າທາງນີ້. ກໍແຕ່ວ່າ ເມືອກໍຈະເມືອຫາຫຍັງ ກໍບໍ່ມີ ເຮືອນກໍດິນກໍບໍ່ມີ ເມືອຊັ້ນ. ແຕ່ວ່າເຂົາເຈົ້າຢູ່ພຸ້ນປູກກາເຟໄດ໋ ບໍ່ແມ່ນບໍ່? ບໍ່ມີໄດ໋ ຢູ່ບ້ານບໍ່ໄດ້ມີປູກຫຍັງ. ອໍ ທົ່ງນາ ລາວໃຕ້ເນາະ. ເອີ ລາວໃຕ້ ລາວໃຕ້ບໍ່ຄ່ອຍມີ. ບໍ່ແມ່ນປາກຊ່ອງເລີຍ. ຕ້ອງຂຶ້ນໄປທາງປາກຊ່ອງເນາະ ແຖວທາງທ່າແຕງເນາະ ແຖວນີ້ເນາະ. ທາງນັ້ນຄັນໃຜມີນາກໍ ກໍພໍໄດ້ກິນ ອັນນີ້ບ້ານນາກໍບໍ່ມີ. ແຕ່ກ່ອນຫັ້ນກໍມີຢູ່ດອກໄຮ່ນາຕາກ້າ ບັດນີ້ເອື້ອຍນ້ອງພໍ່ແມ່ເນາະ ບັດແມ່ ຄືແມ່ຂ້ອຍນະເປັນຄົນລ້ຽງພໍ່ລ້ຽງແມ່ ບັດເອື້ອຍນ້ອງແຕກກັນໜີແລ້ວ ບັດ ເຂົາກໍເອົາໄປເບິດ. ເວລາພໍ່ແມ່ປ່ວຍແລ້ວກໍກັບມາເອົາມູນເອົາມັງຊີ້ນະ. ໂອ້ ແມ່ວ່າແມ່ກໍຄົນຊື່ໆ ເຂົາຢາກເອົາຫຍັງກໍເອົາ ຢາກເຮັດຈັ່ງໃດກໍເຮັດ ແມ່ຫັ້ນ. ເລີຍບໍ່ໄດ້ຫຍັງ. ເລີຍບໍ່ໄດ້ຫຍັງ ໄດ້ແຕ່ຝ່າມືກັບດິນຢູ່ເດັກນ້ອຍ. ໂດຍ ກໍເລີຍວ່າ ກໍປະໃຫ້ເຂົາຊະ. ກໍເລີຍວ່າປະໃຫ້ນ້ອງຢູ່ ກໍເລີຍບໍ່ຢາກວ່ານັ້ນເດ້ ເອື້ອຍນ້ອງ ບໍ່ ເຮົາເປັນຜູ້ໃຫຍ່ ກໍເລີຍເສຍສະຫຼະໃຫ້ນ້ອງ ແລ້ວວ່າຈັ່ງໃດກໍແລ້ວແຕ່ໄປແຫຼະ ອາຍຸປານນີ້ລະ ຈະຊິຢູ່ຮອດມື້ໃດກໍຄິດຈັ່ງຊັ້ນແຫຼະ ກໍຍັງວ່າອຸກແຕ່ຜູ້ດຽວນີ້ແຫຼະ. ແບບວ່າອັນນີ້ໄປເນາະ. ໄປບໍ່ຈັກທີ່ ຢາກຮ້າຍກໍຕີເອົາຈົນພໍແຮງຄືກັນໄດ໋ ຕີກໍຄືເກົ່າ. ດູແລຍາກເນາະ ບໍ່ຕີແລ້ວ ລາວບໍ່ຮູ້ຈັ່ງໃດ. ລາງເທື່ອກໍຢາກໄປສວນແດ່ ຢາກເສຍຫຍ້າສວນແດ່ ກັບມາທັນໄດ້ດຸກະໜີລະ ອາດຈະແມ່ນໄປໃສບາດນີ້ ອັນຜູ້ນຳນະ ຕີມັນພໍແຮງນະ ອົດບໍ່ໄດ້ກໍນຳເອົາຊະ. ບໍ່ ລາງເທື່ອໄປຫຼິ້ນນ້ຳໜອງນ້ຳຫຍັງຈັ່ງຊີ້ເນາະ ຢ້ານເນາະ. ໄປຈັ່ງຊັ້ນນະຕິ. ພາເພິ່ນຂຶ້ນໄປກໍຍ້ອນຢ້ານເພິ່ນຕົກນ້ຳນີ້. ແຕ່ກ່ອນຫາທີ່ມາຢູ່ທຳອິດກໍຢູ່ນີ້. ຢ້ານເພິ່ນຕົກນ້ຳ. 3 ເດືອນ ແລ້ວກໍຍ້າຍໄປຢູ່ຫັ້ນອີກ ຄັນນັ້ນມັນຊິມີບ່ອນເພິ່ນເຮັດອັນນັ້ນ ບ່ອນເຟີນີເຈີເດ້. ເຂົາກໍ ຫັ້ນໄປໄລ່ເດືອນປາຍຫັ້ນ. ເຂົາມີວຽກເຂົາກໍໄລ່ໜີໄປຢູ່ບ່ອນໃໝ່ອີກ. ກໍໄປຫັ້ນອີກບາດ. ໄປຢູ່ຫັ້ນອີກ ຍ້າຍໄປເລີຍ. ໄດ້ປີປາຍເນາະ ຢູ່ຫັ້ນ. ຢ້ານເພິ່ນຕົກນ້ຳ ໄດ້ພາຂຶ້ນໄປຢູ່ບາດນີ້. ໂອ້. ເພິ່ນກໍບອກກັບມາຢູ່ພີ້ ຄືນມາຢູ່ແຖວນີ້ອີກ ບອກແຕ່ເຊົ້າກໍພໍດີມາເລີຍ. ແຕ່ວ່າ ໂດຍ ໂດຍ. ມີແຕ່ຄົນເຂົາຫວຽດແກ້ວນີ້. ອັນນີ້ລາວກໍບໍ່ໃຫ້ເຂົາຊອກກໍບໍ່ເປັນ ຂອງລາວກໍ ເອີ ກໍຂອງເພິ່ນເຮັດແນວໃດແຕ່ ຫາທ້ອງລາວ ລາວກໍເຖົ້າແລ້ວ. ແມ່ນນັ້ນແຫຼະ ບັດນີ້ເຂົ້ານ້ຳຊ້ຳປາເດ້ ສະກະຢູ່ກິນນຳເພິ່ນ. ບໍ່ແລ້ວ. ຫຼືວ່າ ຊື້ຫາກິນເອງຄືຫາຄູ່ມື້. ອໍ ແຄ່ເຮົາມາຢູ່ຊົນອາໄສຊື່ໆເນາະ. ອາໄສແບບຢູ່ນີ້ແຫຼະ ຢູ່ເຮືອນ. ອໍ. ແຕ່ວ່າເຂົ້ານ້ຳຊ້ຳປາ ໃຊ້ເຄື່ອງໃຊ້ຂອງນຳເພິ່ນນີ້ແຫຼະ ໄດ້ຖ້ວຍບ່ວງໝໍ້ຊາມ. ວ່າສົມມຸດວ່າ ເພິ່ນເອົາໃຫ້ ໄປເຮັດວຽກເຮັດງານ ໄດ້ແດ່ກໍປ່ອນເທື່ອລະແສນສອງແສນ ຊື້ກະປອກກາເຟກິນໃຫ້ເພິ່ນ ຊື້ກໍຕ້ອງໃຫ້ເພິ່ນ ບັດໄດ້ ຊື້ຢາສູບ ຢາສູບໃຫ້ ໂດຍ ແບບຕ່າງເຮົາ ວ່າຫຍັງດອກ ຂອງຄົນ ຕ່າງເຮົາຢູ່ນຳ ແລ້ວ ຄັນຊິເວົ້າກໍ ເກງໃຈເພິ່ນ ຕ່າງດູແລເຮົາກໍດູແລສວນຫຍັງໃຫ້ເພິ່ນຫັ້ນແຫຼະເນາະ. ບັດບໍ່ມີກໍຄືບໍ່ໄດ້ໃຫ້. ໂດຍ. ມີແດ່ກໍປ່ອນແດ່ ຄັນບໍ່ມີກໍຄືວ່າຢູ່ໃຜຢູ່ມັນຊັ້ນແຫຼະ. ເພິ່ນກໍດີຢູ່ດອກ ເລື່ອງດີນະ. ຈັກເຮັດຈັ່ງໃດ. ເນາະ ເອົາລະພີ່ນ້ອງເອີຍ ຕອນທີແລກກໍຍ້າຍນອນຢູ່ພຸ້ນ ແລ້ວມື້ນີ້ນີ້ລ່າສຸດນີ້ມາ ຊິມານອນຢູ່ນີ້ບັດນີ້ເນາະ. ອອກຈາກລ່າສຸດຕົວນີ້ກໍຈັກຊິໄປໃສແລ້ວ ບໍ່ມີໝ່ອງຈຶ່ງແລ້ວເດ້. ຂອງບ່ອນເພິ່ນຫາເງິນ ເພິ່ນກໍໃຫ້ເຂົາມາຢູ່ນັ້ນກໍບໍ່ຕິດອກ ບໍ່ຕິແລ້ວ ລູກລາວກໍຫຼາຍຄົນ. ແມ່ນ. ໄປຮ່ຳໄປຮຽນເບິດກຽມ. ເຮົາຊິມາເຮັດກອບແຕ່ເຮົາຜູ້ດຽວມັນກໍບໍ່ເປັນ ຊິເຫັນໃຈເພິ່ນໃຈ ເຮົາ ແຕ່ວ່າຄິດວ່າຢູ່ພຸ້ນແນ່ເນາະ ເຮົາກໍມາ ລົງມາເຊົ້ານີ້ ເຂົາຍັງບໍ່ທັນໄດ້ກິນຊ້ຳນີ້ ຂົນເຄື່ອງ ເມື່ອຍ. ຍັງພາກັນງົມຫຽບ ຍັງງົມຫານີ້ຢູ່. ໂດຍ ໂດຍ. ຂ້ອຍກໍກິນ ກໍໄປລົງໄປທີ່ໄປຈັບເປັດ ຖົງຂະໜົມ ຍັງບໍ່ທັນໄດ້ກິນອີ່ຫຍັງ ເນາະ. ໃຄແຕ່ວ່າທາງພໍ່ລາວນີ້ ຕອນນີ້ກໍຮັບເຮັດວຽກເຮັດງານນຳພໍ່ຈັນ ພີ່ນ້ອງ. ພໍໄດ້ແດ່. ແລ້ວກໍຄືວ່າຊິໄປອັນເຮັດອ່າງປາອີກຊັ້ນບໍ່? ໄດ້ຍິນເພິ່ນເວົ້າຢູ່ ອ່າງປາຢູ່ບ້ານສາມຫາພຸ້ນບໍ່ຈັກ ມີຫຼາຍຄອບຄົວຢູ່ເດ້ ຫັ້ນກໍມີຫ້ອງນ້ຳນຳອີກ. ໂອ້ຍ ເຖິງເຕີບຢູ່ດອກຢູ່ຫັ້ນນະ ໝູ່ບ້ານນັ້ນນະ ຖືວ່າຫຼາຍຢູ່ດອກ ບໍ່ໄດ້ ມີຫ້າບໍ່ ເຮັດວຽກເຮັດງານເນາະ ກັບຫ້ອງນ້ຳນຳຫັ້ນແຫຼະພີ່ນ້ອງ. ຫ້ອງນ້ຳມັນຢ້ານບໍ່ຫັນເຮັດດອກ ເພາະວ່າມັນໃກ້ບ່ອນອີສານແດ່ ກໍຢ້ານເຈົ້າຖິ່ນເຂົາເວົ້າ ເຂົາເຮັດແນວບໍ່ດີຫັ້ນນະ ເລັກໆນ້ອຍໆນີ້. ກໍຈັ່ງວ່າເນາະ ຈັ່ງວ່າຕາມຜູ້ເພິ່ນທີ່ເພິ່ນແນະນຳເນາະ. ຕາມປຶກສາກັນ ຄັນວ່າອັນນີ້ ຢ້ານເຮົາພັດບໍ່ແມ່ນຄົນທ້ອງຖິ່ນ. ໂດຍ ອັນນີ້ກໍໃຫ້ທາງອັນຊ່າງອັນເປັນສ່ຽວກັນບໍ່? ລາວມາເຮັດຊ່ອຍ. ສ່ຽວກໍມາ ຂຶ້ນມາກໍອາໄສເພິ່ນແຫຼະ. ກໍອາໄສໄຟເພິ່ງເພິ່ນນີ້ແຫຼະ ມາຕິດຕາມໃຫ້ລາວແດ່ເນາະ. ອາໄສຢູ່ນຳເພິ່ນ ເພິ່ນກໍເປັນພໍ່ບ້ານແດ່. ຜິດຖືກດີງາມກໍອາໄສເພິ່ນ. ໂດຍ. ເຮົາກໍບໍ່ຈັກໃຜນີ້ຂອງເຮົາ. ອັນໂຕໃດເພິ່ນວ່າ ເຂົາໄປນຳເພິ່ນກໍໃຫ້ໄປ ຢ້ານວ່າເຮົາຄົນຕ່າງຖິ່ນນີ້. ແມ່ນ. ມັນກໍຄິດໄປຫຼາຍຢ່າງ. ມັນຈະວ່າ ຢ່າປາ ຢ່າປາ ດີແລ້ວ ຊິເອົາຜູ້ດຽວນີ້ແຫຼະ ຊິດີທີ່ສຸດແລ້ວນີ້. ໂດຍ ເອົາ ກະຫັ້ນແຫຼະຊະພີ່ນ້ອງເນາະ ດຽວໄປເອົາອັນນົມມາຝາກທາງນ້ອງໜຶ່ງກ່ອນ ນ້ຳໜຶ່ງບໍ່? ນ້ຳໜຶ່ງ ໂດຍ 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 ທຸຕິ ທຸ ອ່ານລາວກໍຈັກຢູ່ເດ້ເນາະ. ຈັກ ຄັນບອກ ແຕ່ວ່າໄປເນາະ ໄປ ແບບວ່າຄວາມຊົງຈຳລາວມັນບໍ່ຢາກປານໃດ. ໂດຍ ໂດຍ. ລາວຢາກໄປເລື້ອຍໆ ເພາະລາວໄປ ໄປເອີ້ນກໍເຊີຍຫຼາຍ ເອີ້ນ ດຽວເຫັນຢູ່ ຫາກບໍ່ຕອບ ມີແຕ່ໄປໜ້າ. ໂດຍ ໂດຍ ເອົາ ໂອເຄ ຖ້າຢູ່ນີ້ແປັບໜຶ່ງເດີ. ໄປ ວ່າຕະໂລະ ເຮົາມາພີ້ກ່ອນເນາະ ພີ່ນ້ອງເອີຍ ຢູ່ຈຸດທາງຊິໄປທາງເມືອງນອງເນາະ ໝ່ອງລາວຢູ່ນີ້. ດຽວເອົາອັນນີ້ຝາກລາວກ່ອນ ແຕ່ວ່າເນາະ ຕົ້ມຂະໜົມກ່ອນ. ຜູ້ດຽວ ມັນບໍ່ຖືກຕົວເຂົາເວົ້າ. ໃຊ່ລະ ເກັບມັນກໍໄດ້. ໃນຊ່ວງຊິບໍ່ໄດ້ດອກພີ່ນ້ອງ ເພາະວ່າອັນ ໄປຫາມັນ ມັນນ້ອຍໂພດ ລູກລາວກໍ ຕ້ອງຢ້ານ ໃຫຍ່ ແລ້ວກໍໄປ ໄປ ໄປເອົານົມ ເອົານົມນຳ ໄປ ໄປເອົານົມນຳບ່າວຊຽງມາ ບ່າວຊຽງມາ ໄປ ໄປ ໄປລູກ ໄປ ໄປ ໄປ. ດຽວເພິ່ນມາແລ້ວນະ ນົມ ນົມ ໂອ້ ນົມຫຼາຍໄປໄດ້ລູກ ນັ່ງນະ ທຸ ທຸ ເອົາ ຂະໜົມ ຂະໜົມ ນະ ເດ້ ມາເດ້ ມາເດ້ ທຸ ທຸ ດີ ຈັບເອົາ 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 ທຸກ່ອນ ທຸກ່ອນ ທຸກ່ອນ. ເປັນຫຍັງຄືໄຫ້ລະບາດນີ້? ທຸ ນັ່ງ ນັ່ງ ນັ່ງລູກ ທຸ ທຸ ທຸກ່ອນ ທຸ ທຸກ່ອນ. ເອົາ ເອົາລູກ ຂອບໃຈຕິ. ເອົາ ຈັບ ລອງແກະເບິ່ງຢູ່ຫາ ແກະກິນຢູ່ຫາ. ນີ້ກໍນົມຫາ ເພາະແກະນົມນະໃຫ້ລູກ. ແມ່ນ. ກິນເປັນບໍ່? ນົມ. ນີ້ແກະນົມນີ້ກໍໄດ້ໃຫ້ລາວຫາ ເອີຍເນາະ. ສະຫະລະ ສະພີ່ນ້ອງເນາະ ມາຢ້ຽມມາຢາມຖາມຂ່າວເບິ່ງນຳກັນ ກໍເປັນຄົນໂຍກຍ້າຍໄປຕະຫຼອດເນາະ ເຮົາກໍຮູ້ແຕ່ໃດມາ ເຮົາໄປຢູ່ຫຼາຍບ່ອນ ກໍບໍ່ມີຈຸດ ເພາະວ່າແລ້ວຄອບຄົວທີ່ເຮົາພົບເຈີນີ້ກໍຊິປະມານນີ້ແຫຼະເນາະ. ຢູ່ຈາກຖິ່ນແດນມາຢູ່ສ້າງຫາຄອບຄົວຕ່າງຖິ່ນແດນ ກໍເພື່ອຊິປັກຫຼັກປັກຖານໄດ້ ກໍໄປຫຼາຍໝ່ອງຫຼາຍບ່ອນ ກໍຍາກ ຍາກ ເພື່ອຊິໄດ້ ພີ່ນ້ອງເອີຍເນາະ ຍາກຢູ່ ອັນນີ້ກໍມາຄັ້ງແລກ ພີ່ນ້ອງເອີຍ ແຊບຢູ່ບໍ່? ແຊບບໍ່? ລະວັງແຕ່ອອກຖະໜົນຫົນທາງລົດລາງຫັ້ນແຫຼະເນາະ ເພາະວ່າລາວກໍອັນນັ້ນແຫຼະ 8 ປີເນາະ 8 ປີແລ້ວ ເພິ່ນເອົາບໍ່ໃຫຍ່ ໂດຍ ແຊບ ໂອເຄນີ້ຕິ ຂອບໃຈ ຂອບໃຈ ຂອບໃຈນະ ທຸ ທຸ ຂອບໃຈກ່ອນ ຫາເນາະ ເກັ່ງຢູ່ເດ້ ສັດຈັກຢູ່ ແນ່ ລາວກໍເວົ້າເອີ້ນຊື່ພໍ່ແມ່ໄດ້ຢູ່ບໍ່? ໄດ້ແຕ່ຄຳດຽວນະ ຄັນຕໍ່ຄຳໄປກໍບໍ່ໄດ້ ຮ້ອງພໍ່ຮ້ອງຫຍັງໄປຊີ້ກໍໄດ້ຢູ່ບໍ່? ພໍໄດ້ ວ່າຊິຕໍ່ໄປ ບໍ່ຄ່ອຍໄດ້ເນາະ ບໍ່ໄດ້ ໂດຍ ເອົາ ສະເນາະ ມີແຕ່ວ່າດຽວເຮົາຊິເດີນທາງໄປວຽກຕໍ່ອີກກ່ອນສະພໍ່ເດີ ໂດຍ ຫັ້ນລະ ດຽວຈັ່ງຊິມາຢ້ຽມຢາມ ຖາມຂ່າວໃໝ່ເນາະ ແຕ່ວ່າຊິໄດ້ພົບເຈີລາວເລື້ອຍຢູ່ດອກ ພີ່ນ້ອງ ວ່າລາວກໍຊິໄປເຮັດວຽກຢູ່ບ້ານສາມຫານຳແດ່ເນາະ ເຈົ້າ ຖ້າວ່າມີວຽກງານກໍຊິໄດ້ໃຫ້ທາງລາວໄປເຮັດວຽກ ພີ່ນ້ອງ ພໍໄດ້ຊ່ອຍກັນເນາະ ເຈົ້າ ເຈົ້າ ເບິ່ງນຳກັນນັ້ນແຫຼະ ເອົາ ບໍ່ສຽງກັບກ່ອນໄດ໋ບາດນີ້ເດີ ໂອເຄແນ່ລູກ ບາຍບາຍເດ້ຫາ ບາຍບາຍພຸ້ນ ບາຍບາຍແນ່ ບາຍບາຍໃສ່ພຸ້ນ ບາຍບາຍ ເອົາກັບກ່ອນເດີ ເດີ ໂດຍ ເອົາ ຫັ້ນແຫຼະ ດຽວເຮົາມາຢ້ຽມຢາມໃໝ່ ຍັງວ່າກັນເນາະ ຂະໜົມນີ້ຈັບໄດ້ກໍກິນບໍ່ໄດ້ ຄັບ ມັນເຮົາມີວຽກນັດແນ່ມື້ນີ້ກັບພີ່ນ້ອງ ເພາະວ່າທາງຊ່າງຢູ່ບ້ານກາງແປກໍຊິມາເບິ່ງຫ້ອງນ້ຳເຮືອນທາງນ້ອງອອນແນ່ເນາະ ກໍເລີຍຊິຂໍໂຕລ່ຳລາກ່ອນ ບາດນີ້ໄປພົບເຈີກັນພຸ້ນອີກແນ່ນະ ແຊບບໍ່? ເອົາ ຫັ້ນລະ ກັບກ່ອນເດີພໍ່ເດີ ໂດຍ ເອົາ ພີ່ນ້ອງເອີຍເນາະ ໂຍກຍ້າຍຖິ່ນຖານມາ ນີ້ໄດ້ກໍແຊບບໍ່? ແຊບຫຼາຍ ເອົາ ຫັ້ນລະເນາະ ນີ້ໄດ້ພີ່ນ້ອງເອີຍ ບາຍບາຍເພິ່ນເດີ ທາງໃນກໍ ອັນ ຊ່າງເພິ່ນກໍຊ່ອຍຕໍ່ຟືນຕໍ່ໄຟໃຫ້ຢູ່ເນາະ ຊ່ອຍ ໂອເຄ ໄປເນາະ ມາພີ້ກັນຕະໂລ ທາງບ່າວຕະໂລມາ ອັນເປັນໝູ່ພີ່ນ້ອງເອີຍເນາະ ໂດຍ ໄປສະ ເຮົາກັບກ່ອນບາດນີ້ເນາະ ເຈົ້າ ເຈົ້າ ຂອບໃຈ ໂດຍ ໄປ ເຮົາເມືອບາດນີ້ ຈະໄປສົ່ງບ່າວຕະໂລ ແລ້ວກໍຈັ່ງຊິໄປວຽກຕໍ່ອີກກ່ອນ ບ່າວສຽງໄປເລີຍ ຮະ ຂ້ອຍຢູ່ຫຼິ້ນຢູ່ນີ້ກ່ອນ ຂ້ອຍມາສົ່ງກໍໄດ້ ອໍ ຢູ່ນີ້ກ່ອນຊັ້ນບໍ່? ໂອ້ ພໍ່ໃຫ້ເພິ່ນໄປເອົາອັນນັ້ນຊ່ອຍ ອໍ ໂດຍ ເອົາຊະເນາະ ມີຫຍັງກະເບິ່ງແຍງຊ່ອຍກັນຫັ້ນແຫຼະເນາະ ໂດຍ ແລ້ວຈັ່ງໃຫ້ພໍ່ລາວມາສົ່ງຈັ່ງບໍ່? ໂດຍ ໂດຍ ລາວມາສົ່ງຫຼາຍເທື່ອແລ້ວມາພີ້ ໂອ້ ຄັນມາຫຼິ້ນກໍມີແຕ່ລາວມາສົ່ງ ບໍ່ມີລົດ ໂດຍ ເພາະວ່າລົດຍັງບໍ່ທັນໄດ້ມີເດ້ເຈົ້າກໍເນາະ ໂດຍ ໂອເຄ ໂອເຄຊະ ເອົາ ສາວບົວຊຽງກັບກ່ອນຊະເດີ ໂດຍ ໂດຍ ເອົາເນາະ ໄປເນາະ ເປັນສະຖານທີ່ ຈະແມ່ນຮ້ານອາຫານນີ້ແຫຼະພີ່ນ້ອງ ແຕ່ວ່າໄດ້ປິດການໄປແລ້ວເນາະພີ່ນ້ອງເນາະ ໂຍກຍ້າຍຖິ່ນຖານພີ່ນ້ອງເອີຍເນາະ ນັ້ນແຫຼະເນາະ ຄອບຄົວສາມແມ່ລູກກໍ ລາວກໍຢູ່ນຳກັນຫຼາຍຄົນຢູ່ ແຕ່ວ່າຄອບຄົວແຍກ ລູກເຕົ້າກໍໄປຄົນລະທິດຄົນລະທາງ ມາຢູ່ນີ້ກໍໂຍກຍ້າຍຫຼາຍເທື່ອແລ້ວວ່າຊັ້ນພີ່ນ້ອງເອີຍເນາະ ເອົາ ກໍຫັ້ນແຫຼະເນາະ ທາງບໍ່ຊຽງກໍມີແຕ່ມາຢ້ຽມຢາມອັບເດດເນາະ ເພາະວ່າເຮົາໄດ້ເວົ້າແລ້ວ ພີ່ນ້ອງກໍມາເບິ່ງ ແລ້ວກໍເຫັນຕົວຈິງນຳກັນກັນນີ້ແຫຼະເນາະ ຈັກຊິແນວໃດພີ່ນ້ອງເອີຍ ລູກນ້ອຍລາວແຫຼະ ລາວບໍ່ຮູ້ຫຍັງເລີຍອັນນັ້ນເນາະ ໂອ້ຍ ແລ່ນໄປນຳລົດຫົນທາງນະພີ່ນ້ອງ ລະມັດລະວັງໄດ໋ອັນນັ້ນເນາະ ໄປເນາະ ໄປວຽກຕໍ່ອີກກ່ອນບັດນີ້ພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ຂອບມຸກຂອບໃຈທາງປ້າລຸງພີ່ນ້ອງ FC ເຮົາຄືເກົ່າຄືເດີມພີ່ນ້ອງເນາະ ທີ່ຕິດຕາມຜົນງານ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ຟ້າຝົນກໍມາອີກແລ້ວພີ່ນ້ອງເນາະ ຄຶ້ມຟ້າຄຶ້ມຝົນ ໂອ້ຍເນາະ ເອົາ.